ກອງປະຊຸມພົບປະລະຫວ່າງຜູ້ແທນປະຊາຊົນກັບພາກລັດ ແລະ ພາກສ່ວນທຸລະກິດພາຍໃນແຂວງ ໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ນີ້ ຢູ່ທີ່ສະພາປະຊາຊົນແຂວງ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ມີສະມາຊິກສະພາປະຊາຊົນຂັ້ນແຂວງທີ່ປະຈຳຢູ່ເຂດເລືອກຕັ້ງເມືອງ, ເລຂາພັກເມືອງ, ຫົວໜ້າພະແນກການຂອງແຂວງ, ປະທານສະພາການຄ້າ ແລະ ອຸດສາຫະກຳແຂວງ ພ້ອມດ້ວຍຄະນະ ແລະ ພາກສ່ວນທຸລະກິດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບສະພາບລວມໃນການເຄື່ອນໄຫວວຽກງານຂອງສະພາການຄ້າ ແລະ ອຸດສາຫະກຳແຂວງ ແລະ ຜູ້ປະກອບການທາງດ້ານສາຂາວິຊາຊີບຕ່າງໆ ທີ່ໄດ້ຍົກບັນຫາຈາກການຈັດຕັ້ງປະຕິບັດວຽກງານຕົວຈິງ ແລະ ຮັບຟັງການປະກອບຄຳເຫັນຈາກສະພາການຄ້າ ແລະ ອຸດສາຫະກຳເມືອງ, ອະທິບາຍຊີ້ແຈງຂອງພະແນກການກ່ຽວຂ້ອງ ຕໍ່ກັບເນື້ອໃນ ແລະ ບັນຫາທີ່ນຳມາຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນຮ່ວມກັນ. ເຊິ່ງບັນຫາເຫຼົ່ານີ້ແມ່ນມີຄວາມສຳຄັນຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງວາລະແຫ່ງຊາດ ວ່າດ້ວຍການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດສັງຄົມ. ສະນັ້ນ, ພາກລັດ ແລະ ເອກະຊົນຈະຕ້ອງໄດ້ເອົາໃຈໃສ່ແກ້ໄຂບັນຫາດັ່ງກ່າວຮ່ວມກັນ. ກອງປະຊຸມໄດ້ຕີລາຄາສູງ ແລະ ສຸມສະຕິປັນຍາຢ່າງເປັນເຈົ້າການ, ພ້ອມກັນປະກອບຄຳຄິດຄຳເຫັນໃສ່ຫຼາຍບັນຫາດ້ວຍຄວາມຈິງໃຈ ແລະ ມີຄວາມຮັບຜິດຊອບສູງ. ບົນພື້ນຖານຄວາມສາມັກຄີເປັນເອກະພາບ, ເຊິ່ງສະແດງອອກໃນການປະກອບຄຳເຫັນຂອງແຕ່ລະພາກສ່ວນ, ລ້ວນແລ້ວແຕ່ມີລັກສະນະສ້າງສັນ, ກົງໄປກົງມາ, ສາມາດຕີລາຄາໄດ້ດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ເພື່ອຊອກຫາວິທີແກ້ໄຂຢ່າງຖືກຕ້ອງ, ທັງເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ເພື່ອເປັນຂໍ້ມູນທີ່ສຳຄັນໃຫ້ແກ່ສະມາຊິກສະພາແຫ່ງຊາດ ໃນການກະກຽມເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ທີ່ຈະມາເຖິງ.